ດີທ່ານຜູ້ປົກຄອງ ແລະ ນ້ອງນັກຮຽນຊັ້ນຫ້ອງ ປ.4 ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູໄລເຊັ່ນເຄີຍເດີ້. ມື້ນີ້ສາວຄູຈະນຳພາພວກຫຼານມາຮຽນວິຊາພາສາລາວ. ພວກຫຼານຈື່ບໍ່ວ່າໃນຊົ່ວໂມງແລ້ວນີ້ ເຮົາຮຽນວິຊາພາສາລາວນັ້ນຮອດບົດທີເທົ່າໃດແລ້ວ? ແມ່ນລະເນາະ, ເຮົາຮຽນຮອດບົດທີ 28 ຫົວບົດ ພາກກາງຂອງປະເທດເຮົາ. ສ່ວນວ່າໃນມື້ນີ້ສາວຄູຈະນຳພາພວກຫຼານມາຮຽນໃນບົດທີ 29 ຫົວບົດ ຈຳປາສັກແດນງາມ. ພວກຫຼານຮູ້ບໍ່ວ່າແຂວງຈຳປາສັກນີ້ແມ່ນຢູ່ພາກໃດຂອງປະເທດລາວ ຮູ້ບໍ່? ແຂວງຈຳປາສັກນີ້ແມ່ນຢູ່ພາກໃຕ້ຂອງປະເທດລາວ, ເຊິ່ງເປັນແຂວງທີ່ມີປະຊາກອນໜາແໜ້ນເນາະ ພວກຫຼານເນາະ. ໃຫ້ພວກຫຼານສັງເກດເບິ່ງຮູບພາບດູ, ອັນນີ້ແມ່ນຮູບພາບຫຍັງ ພວກຫຼານຮູ້ບໍ່? ອັນນີ້ເອີ້ນວ່າຮູບພາບຂອງວັດພູທີ່ຢູ່ແຂວງຈຳປາສັກເນາະ ພວກຫຼານເນາະ, ເປັນວັດທີ່ເກົ່າແກ່ຂອງແຂວງຈຳປາສັກ. ບັດນີ້ສາວຄູຊິນຳພາພວກຫຼານໄປອ່ານເບິ່ງເນື້ອໃນບົດຮຽນບົດທີ 29 ວ່າເນື້ອໃນບົດຮຽນຈະເປັນແນວໃດ. ແມ່ນໃຫ້ພວກຫຼານຕິດຕາມ ແລະ ຕັ້ງໃຈຟັງພ້ອມກັບສາວຄູເລີຍເດີ້. ແຂວງຈຳປາສັກຕັ້ງຢູ່ພາກໃຕ້ຂອງລາວ, ເຊິ່ງເປັນດິນແດນທີ່ມີປະຊາກອນອາໄສຢູ່ໜາແໜ້ນ, ອຸດົມສົມບູນດ້ວຍເຂົ້າປ່າອາຫານ, ພືດພັນນານາຊະນິດ ແລະ ບູຮານສະຖານທີ່ເກົ່າແກ່ ສວຍງາມໜ້າອັດສະຈັນ. ເມື່ອເຮົາຂີ່ຍົນຢູ່ເທິງດິນແດນແຫ່ງນີ້ ແລ້ວແນມລົງລຸ່ມ ຈະເຫັນທົ່ງພຽງທີ່ກວ້າງຂວາງ, ມີແມ່ນ້ຳຂອງໄຫຼຜ່ານ, ມີອາຄານບ້ານເຮືອນທີ່ສວຍງາມ ຢູ່ລຽບສອງຝັ່ງແມ່ນ້ຳຂອງ, ມີພູບາຈຽງ ແລະ ພູມະໂລງ ເຊິ່ງມີປ່າໄມ້ຂຽວງາມຕະຫຼອດປີ ກົງອ້ອມກອດເອົາເມືອງປາກເຊຂອງແຂວງຈຳປາສັກໄວ້. ບູຮານສະຖານທີ່ລືຊາຢູ່ແຂວງຈຳປາສັກ ແມ່ນຜາສາດຫີນວັດພູ ເຊິ່ງສ້າງຂຶ້ນແຕ່ສະຕະວັດທີ 7 ຢູ່ທາງຝັ່ງຂວາແມ່ນ້ຳຂອງ, ຫ່າງຈາກຕົວເມືອງປາກເຊໄປທາງທິດຕາເວັນຕົກສຽງໃຕ້ ປະມານ 60 ກິໂລແມັດ, ເຊິ່ງເປັນບູຮານສະຖານເກົ່າແກ່ທີ່ສຳຄັນ ແລະ ເປັນທີ່ສັກກາລະບູຊາຂອງປະຊາຊົນໃນທົ່ວປະເທດ. ນອກນີ້ແຂວງຈຳປາສັກຍັງມີນ້ຳຕົກຕາດຄອນພະເພັງ ສູງເຖິງ 15 ແມັດ, ເປັນແກ້ງໃຫຍ່ທີ່ມີຊື່ສຽງກວ່າໝູ່ໃນປະເທດ, ເຊິ່ງຢູ່ໃກ້ເຂດແດນທີ່ຕິດຈອດກັບປະເທດກຳປູເຈຍ. ແມ່ນ້ຳຂອງຍ່ານນີ້ໄຫຼແຍກອອກເປັນຫຼາຍແງ່ ເຮັດໃຫ້ເກີດມີຫຼາຍໆດອນ. ຄົນບູຮານຄາດຄະເນໄວ້ວ່າມີ 4000 ດອນ, ເລີຍເອີ້ນທ້ອງຖິ່ນແຖວນີ້ວ່າ ທ້ອງຖິ່ນ 4000 ດອນ. ປະຊາຊົນທີ່ອາໄສຢູ່ແຖບນີ້ ນອກຈາກມີອາຊີບເຮັດນາ ແລະ ເຮັດສວນແລ້ວ, ຍັງຖືເອົາການຫາປາເປັນອາຊີບເສີມ ເພື່ອຫາລາຍໄດ້ໃຫ້ແກ່ຄອບຄົວນຳອີກ, ເພາະວ່າຕາມລຳແມ່ນ້ຳຂອງຍ່ານນີ້ມີປູປານານ້ຳຫຼາຍຊະນິດ. ປັດຈຸບັນແຂວງຈຳປາສັກໄດ້ເປັນເຂດຜະລິດສິນຄ້າກະສິກຳທີ່ສຳຄັນເຊັ່ນ ກາເຟ, ນອກຈາກແຂວງຈຳປາສັກ ຍັງເປັນແຫຼ່ງທ່ອງທ່ຽວທາງທຳມະຊາດ, ປະຫວັດສາດ ແລະ ວັດທະນະທຳ ທີ່ດຶງດູດເອົາແຂກທັງພາຍໃນ ແລະ ຕ່າງປະເທດມາທ່ຽວຊົມ. ໃນອະນາຄົດ, ແຂວງຈຳປາສັກຈະກາຍເປັນຈຸດຜ່ານອີກໜຶ່ງຈຸດ ລະຫວ່າງໄທ, ຫວຽດນາມ ແລະ ກຳປູເຈຍ. ອັນນີ້ແມ່ນເນື້ອໃນບົດຮຽນບົດທີ 29 ສາວຄູໄດ້ນຳພາພວກຫຼານອ່ານໄປແລ້ວ ແມ່ນໃຫ້ພວກຫຼານໄປອ່ານຄືນສອງຫາສາມຄັ້ງເດີ. ບັດນີ້ເຮົາມາຕໍ່ອະທິບາຍສັບກັນເລີຍເນາະ. ອະທິບາຍສັບ ປະຊາກອນ ໝາຍເຖິງພົນລະເມືອງ. ບູຮານສະຖານ ໝາຍເຖິງສະຖານທີ່ເກົ່າແກ່ ບ່ອນທີ່ຄົນບູຮານໄດ້ສ້າງໄວ້. ອັດສະຈັນ ໝາຍເຖິງງຶດງໍ້. ສະຕະວັດ ໝາຍເຖິງໄລຍະ 100 ປີ, ຂວບ 100 ປີ. ບັດນີ້ເຮົາມາເບິ່ງຄຳຖາມທ້າຍບົດຂອງບົດທີ 29 ຈະມີຢູ່ສອງຂໍ້. ມາເບິ່ງຂໍ້ທີໜຶ່ງ ແຂວງຈຳປາສັກຕັ້ງຢູ່ພາກໃດຂອງປະເທດ ແລະ ມີຄວາມອຸດົມສົມບູນແນວໃດ? ຂໍ້ທີສອງ ບ່ອນທ່ອງທ່ຽວທີ່ສຳຄັນຂອງແຂວງຈຳປາສັກມີບ່ອນໃດແດ່? ສຳລັບຄຳຖາມສອງຂໍ້ນີ້ແມ່ນໃຫ້ພວກຫຼານຕອບເດີ. ຕອບໃສ່ປຶ້ມຂຽນວິຊາພາສາລາວພວກຫຼານ ລະຖ່າຍຮູບ ລະສົ່ງມາໃຫ້ສາວຄູເບິ່ງເນາະ. ສຳລັບບົດຮຽນເຮົາບົດທີ 29 ກໍແມ່ນເບິດພຽງເທົ່ານີ້. ສຸດທ້າຍນີ້ ສາວຄູຂໍໃຫ້ພວກຫຼານຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພຕ່າງໆເນາະ. ສຳລັບຄລິບນີ້ຂໍຈົບ, ຂໍຂອບໃຈ.